ຜູ້ຮັບສະໝັກສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງສຸຂຸມາ ສືບຕໍ່ເຄື່ອນໄຫວໂຄສະນາຫາສຽງຢູ່ກຸ່ມບ້ານທີ 3. ໃນວັນທີ 9 ກຸມພານີ້, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງສຸຂຸມາ ໄດ້ສືບຕໍ່ລົງໂຄສະນາຫາສຽງ ແລະ ພົບປະພໍ່ແມ່ປະຊາຊົນຢູ່ສາມຈຸດ ກໍຄື ຈຸດບ້ານສາມຂາ, ບ້ານປ່າກໍ່, ບ້ານບາກ, ກຸ່ມບ້ານທີ 3 ຂອງເມືອງສຸຂຸມາ. ໂດຍມີປະທານຊີ້ນຳກຸ່ມ, ເລຂາພັກບ້ານ, ນາຍບ້ານ ພ້ອມດ້ວຍອົງການຈັດຕັ້ງທຸກຂັ້ນຂອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງເຂົ້າຮ່ວມຈຳນວນ 189 ທ່ານ. ໃນພິທີກໍໄດ້ຮັບຟັງການຜ່ານປະຫວັດໂດຍຫຍໍ້ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ຮັບສະໝັກເລືອກຕັ້ງສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງສຸຂຸມາ. ຈາກນັ້ນ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຈຳປາສັກ ປະຈຳເຂດເລືອກຕັ້ງເມືອງສຸຂຸມາທັງເຈັດທ່ານ ກໍໄດ້ຂຶ້ນກ່າວສະເໜີໂຕ ພ້ອມທັງມີຄຳຄິດຄຳເຫັນຕໍ່ຜູ້ມີສິດເລືອກຕັ້ງ. ພ້ອມນັ້ນ, ຜູ້ມີສິດເລືອກຕັ້ງກໍໄດ້ມີຄຳເຫັນແລກປ່ຽນ ພ້ອມມີຄຳເຫັນສະເໜີຕໍ່ຜູ້ສະໝັກເລືອກຕັ້ງຢ່າງກົງໄປກົງມາ, ຢ່າງເປັນຂະບວນຟົດຟື້ນ ແລະ ຜູ້ຮັບສະໝັກສະມາຊິກສະພາປະຊາຊົນແຂວງຊຸດທີ 5 ທັງເຈັດທ່ານ ກໍໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນໃນທົ່ວເມືອງສຸຂຸມາ ຈົ່ງໄດ້ໃຊ້ສິດປ່ອນບັດເລືອກຕັ້ງໃຫ້ບັນລຸຜົນສຳເລັດຕາມທີ່ຄາດໝາຍທີ່ກຳນົດໄວ້ ແລະ ໃຫ້ປະຊາຊົນສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້, ຄວາມສາມາດ, ມີຄຸນສົມບັດ, ສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງ, ປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນ ຢູ່ໃນສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ຜົນສຳເລັດສັກສິດກວ່າເກົ່າ.